ບໍ່ໄປນຳບໍ່ມື້ນີ້? ຍັງຄາວຽກຢູ່. ຍັງຄາວຽກ ຫຼືວ່າຖ້າກັນແດ່? ໂອ້ຍ ມື້ໃດລະເຈົ້າຊິຂຶ້ນ? ມື້ໃດລະເຈົ້າຊິຂຶ້ນ? ມື້ອື່ນນີ້ແຫຼະຊິຂຶ້ນ. ບືນຊິເດີນກັບໃຜແຫຼະ? ຄັນບໍ່ມີໃຜໄປກໍແມ່ນເດີນດຽວ. ໄປ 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 ເອົາ ຢູ່ດີມີແຮງ ຢູ່ດີມີແຮງ. ສົ່ງງານ ສົ່ງງານນະ. ໄປກ່ອນເດີ. ໄປ ໄປ ໂຊກດີ. ຮອດດ່ານໝິ່ນແລ້ວທຸກຄົນເອີຍ. ເບິ່ງຊິຫຍອກພໍ່ໃຫຍ່ຈອຍລອງເບິ່ງ ລາວບໍ່ໄດ້ຍິນໄດ້ເວົ້າສ່ຳນີ້. ພໍ່ໃຫຍ່ຈອຍ ມັກແລ່ນຊ້າຫຼືແລ່ນໄວ? ເອົາ ຊ້າກໍໄດ້ ໄວກໍດີ. ໄວກໍດີ. ສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ຕອນນີ້ບ່າວສັນຍາໄດ້ເດີນທາງຂຶ້ນພູເຂົາທຸກຄົນເອີຍ. ກໍຄືເຮົາໄປໃນມື້ນີ້ມີຢູ່ຫ້າຄົນ ຄົນໜຶ່ງພໍ່ໃຫຍ່ຈອຍ ສອງອີ່ພໍ່ ສາມພັນຕ້ອມ ສີ່ພັນເດືອນ ຫ້າບ່າວສັນຍາ ແລ້ວກໍນ້ອງໝາຫ້າໂຕທຸກຄົນເອີຍ. ມື້ນີ້ພິເສດ ພິເສດ ເມັສຊີກໍໄປນຳທຸກຄົນ. ມາທີ່ບ່າວສັນຍາ ມາໃຫ້ບ່າວຮຽກ. ໄປ ກ່ອນອື່ນໄປຮັບຊົມນຳກັນຕາມຖະໜົນຫົນທາງທຸກຄົນ. ເມັສຊີກໍຫາຝຶກແອບເດ້ທຸກຄົນ ມາພັນຮຽງ ບ່າວສັນຍາມາໃຫ້ພັນຮຽງ ແລ້ວກໍມີບັກເກີບບັກລາຍໄປນຳ ຫ້າໂຕທຸກຄົນເອີຍ. ແຕ່ວ່າອີ່ຮຸຍຫັ້ນມັນຢູ່ທ່າຢູ່ເທິງພູເຂົາ ແລະ ທ່ານຳພັນທອງ ໃຫ້ພັນຕ້ອມຂີ່ລົດໄຖໄປກ່ອນທຸກຄົນ. ເຮົາຂີ່ລົດຈັກຄືເກົ່າ ລັດເອົາລົດຈັກໃນພໍ່ຢູ່ບ້ານດ່ານ ໃຫ້ເພິ່ນຂັບມາກ່ອນນະ. ກໍຄືບ່າວສັນຍາໄປຊື້ນ້ຳມັນມາທຸກຄົນ ນ້ຳມັນລົດຈັກ ລົດຈັກຢູ່ຫຼັງພູ ເຮົາຊື້ສາມຕຸກເລີຍ ລົດຈັກສອງຄັນຢູ່ຫຼັງພູ ເພື່ອສະດວກສະບາຍໃນການໄປການມາ. ຍັງວ່າເຮົາຢາກໄປລັດຢູ່ໃສກໍໄປໄດ້ ຫຼືວ່າເຮົາຢາກຂີ່ມາຍາມໃດກໍຂີ່ໄດ້. ຄັນວ່າຍ່າງນີ້ ໂອ້ຍ ກໍພໍແຮງເດ້ທຸກຄົນ. ນີ້ພັນຕ້ອມກັບພໍ່ໃຫຍ່ຈອຍຂຶ້ນລົດໄຖທຸກຄົນເອີຍ. ນີ້ ນ້ອງໝາເຮົາກໍຜູກໄວ້ແດ່ ປ່ອຍໄປນຳ. ໂທ້ ແລ່ນວຸ່ນຢູ່. ເອົາ ບາດນີ້ ໄປກ່ອນເດີ. ພຸ້ນແຫຼະ ເຮົາຊິໄປຖ້າເພິ່ນຢູ່ເຮືອນອ້າຍກິດພຸ້ນແຫຼະທຸກຄົນ ຫຼືວ່າຢູ່ເຮືອນພານໃຫຍ່ພຸ້ນແຫຼະ. ມາຮອດບ້ານພານໃຫຍ່ເລີຍທຸກຄົນ. ມາຮອດນີ້ແລ້ວແນມເບິ່ງພູຜາໜ້າໃໝ່ ໂອ້ ງາມເລີຍທຸກຄົນເອີຍ ຄວາມສວຍສົດງົດງາມ. ແຕ່ວ່າພານໃຫຍ່ນີ້ບໍ່ຮູ້ວ່າຊິຂຶ້ນຫຼືບໍ່ມື້ນີ້. ບໍ່ໄປນຳບໍ່ມື້ນີ້? ຍັງຄາວຽກຢູ່. ຍັງຄາວຽກ ຫຼືວ່າຖ້າກັນແດ່? ໂອ້ຍ ມື້ໃດລະເຈົ້າຊິຂຶ້ນ? ມື້ໃດລະເຈົ້າຊິຂຶ້ນ? ມື້ອື່ນນີ້ແຫຼະຊິຂຶ້ນ. ບືນຊິເດີນກັບໃຜແຫຼະ? ຄັນບໍ່ມີໃຜໄປກໍແມ່ນເດີນດຽວ. ໂອ້ຍ ເອົາຂຶ້ນກ່ອນເດີຊັ້ນເດີ. ໄປ ໂຊກໝານ ໂຊກໝານ. ໂອເຄ ໂອເຄ. ໄປ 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 ເອົາ ຢູ່ດີມີແຮງ ຢູ່ດີມີແຮງ. ສົ່ງງານ ສົ່ງງານນະ. ໄປກ່ອນເດີ. ໄປ ໄປ ໂຊກດີ. ໃຫ້ພານໃຫຍ່ໄປສົ່ງຄືເກົ່າທຸກຄົນເອີຍ ໃຫ້ກິດໄປສົ່ງຢູ່ພຸ້ນແຫຼະ ຕີນພູພຸ້ນແຫຼະ. ຄັນຊິຍ່າງເອົາກໍພໍແຮງ. ຄຶ້ມແຮງອີ່ຫຼີມື້ນີ້ເນາະ ຄືຝົນຊິຕົກນີ້. ປາດໂທ້ ຄັນຝົນຕົກນີ້ຄັກເລີຍ ບັກຂີ້ກາກນີ້ຊ້ຳຊິອອກທຸກຄົນເອີຍ. ໄປທຸກຄົນ ລົງບາດນີ້ ພານໃຫຍ່ເພິ່ນມາສົ່ງໄດ້ແຕ່ຮອດນີ້ໄດ໋. ລົງພັນຕ້ອມ ລົງ ລົງ ພໍ່ໃຫຍ່ຈອຍ ລົງ ລົງ ລົງ. ມື້ອື່ນເຈົ້າຊິຂຶ້ນນຳຫຼັງບໍ່ ມື້ອື່ນຫະ? ແມ່ນ ຖ້າວ່າບໍ່ມີທຸລະອີ່ຫຍັງນະ ແມ່ນໄດ້ຂຶ້ນມື້ອື່ນ. ໂອ້ ຊິໄປຖ້າຖຽງນານ້ອຍເດີ. ໂອເຄ ໂອເຄ ເດີນທາງຂຶ້ນພູເຂົາທຸກຄົນບາດນີ້. ເຮົາຂຶ້ນນີ້ກໍບໍ່ໄດ້ດົນເດ້ທຸກຄົນ ປະມານວ່າ 3 ວັນ ບ່າວສັນຍາກໍຊິໄດ້ກັບລົງມາຄືເກົ່າ. ພ້າວເມືອຫວ່ານກົງຫວ່ານກ້າທຸກຄົນເອີຍ ເພາະວ່າທັງໄຮ່ນາຕາກ້ານີ້ເຮົາຍັງບໍ່ທັນໄດ້ໄຖເທື່ອຢູ່ບ້ານ. ເດີນທາງຂຶ້ນພູອີກທຸກຄົນ. ພໍ່ໃຫຍ່ຈອຍມາແຕ່ດົນໆ ຍັງບໍ່ໄດ້ເມືອເທື່ອໃດ ແຕ່ມາກັບບ່າວສັນຍາຕອນນັ້ນພຸ້ນທຸກຄົນ. ເພິ່ນວ່າຍັງເມືອບໍ່ໄດ້ ເພິ່ນວ່າຫາເງິນຫາຄຳກ່ອນ ເພິ່ນວ່າເມືອຮອດພຸ້ນກະຫາເງິນຫາຄຳຍາກທຸກຄົນ ທາງບ້ານເພິ່ນ ມີແຕ່ວ່າພາເພິ່ນຂຶ້ນພູນີ້ແຫຼະ. ອາຍຸເພິ່ນກະປະມານ 70 ເດ້ທຸກຄົນ ແຕ່ວ່າເພິ່ນຍັງແຂງແຮງດີ. ເມື່ອຍທຸກຄົນເອີຍ. ເມື່ອຍບໍ່? ເມື່ອຍ. ຄືເຂົ້ານ້ຳແລ້ວ. ເຈົ້າຊິຍ່າງ ຫຼືເຈົ້າຊິຂຶ້ນລົດຈັກນຳຂ້ອຍ? ຍ່າງກໍໄດ້ ຂີ່ລົດກໍໄດ້. ຂຶ້ນນຳຂ້ອຍ ຂ້ອຍບິດ 80 ໄດ໋. ເອີ ໄປໂລດ. ຫານບໍ່ຂຶ້ນນຳ? ແບບໄມ້ລົ້ມນີ້ໄຕ່ໄປເລີຍໄດ໋. ຢອກພໍ່ໃຫຍ່ຈ່ອຍທຸກຄົນ ຊິໃຫ້ເພິ່ນຂຶ້ນລົດຈັກນຳນະ ມື້ນີ້ຫາ ເພາະວ່າຄັນຊິໃຫ້ເພິ່ນຍ່າງນີ້ກໍຄືຊິເປັນໄປບໍ່ໄດ້. ມື້ນີ້ເຮົາມາອັນ ສີ່ຄົນ ຫ້າຄົນທຸກຄົນເອີຍ ກໍຄືອີ່ພໍ່ ແລ້ວກໍພານຕ້ອມ ພໍ່ໃຫຍ່ຈ່ອຍ ແລ້ວກໍພານໃໝ່ນີ້ທຸກຄົນນີ້. ເອົາ ສະບາຍດີນາຍພານ. ສະບາຍດີ ສະບາຍດີນາຍພານ. ນີ້ ອັນນີ້ເປັນພານເດືອນເດີທຸກຄົນ ຈັ່ງໃດກໍຝາກໄປຕິດຕາມຊ່ອງເພິ່ນແດ່ເດີ. ເພິ່ນກຳລັງເຮັດ ກໍວ່າແມ່ນເດີທຸກຄົນ ເພິ່ນລົງຄລິບປະມານສອງສາມຄລິບນີ້ແຫຼະເນາະ ພານເດືອນເນາະ. ແມ່ນ ໆ. ຈັ່ງໃດກໍຝາກຕິດຕາມອັນຜົນງານຄົນຫາກິນນຳກັນທຸກຄົນເອີຍ ເພື່ອເປັນກຳລັງໃຈໃຫ້ເພິ່ນ. ໄປ ເດີນທາງຕໍ່ທຸກຄົນເອີຍ ບັດນີ້ ຜູ້ ພໍ່ໃຫຍ່ຈ່ອຍຂຶ້ນແລ້ວ. ມື້ນີ້ໄຄແຕ່ວ່າມັນຄຶ້ມແດ່ ຄັນວ່າມັນແດດຄືມື້ວານນີ້ຫັ້ນ ຄືຕອນຂາດນາຫັ້ນ ໂອ້ຍ ອັນຕະລາຍເລີຍທຸກຄົນ. ພໍ່ໃຫຍ່ຈ່ອຍນີ້ແທບຈະຍ່າງບໍ່ຢາກໄດ້ເລີຍນະ. ພໍ່ໃຫຍ່ຈ່ອຍເຂົ້ານ້ຳຕະຫຼອດທຸກຄົນເອີຍ. ໂອ້ ເຂົ້າອີກແລ້ວ ລາວເມື່ອຍ ຄືວ່າແຫຼະຜູ້ເຖົ້ານີ້. ໂອ້ ເມື່ອຍບໍ່? ໄປ. ໂອ້ ດູຕົ້ນລາວເດີທຸກຄົນ ແຕ່ວ່າຊິຮອດອັນພັກພູແລ້ວຍັງອີກປະມານ 20 ປາຍແມັດທຸກຄົນ. ໄປເດີນທາງກ່ອນບັດນີ້. ປາດໂທ້ ບ່າວສັນຍາກຸຍເຂົ້າສານທຸກຄົນ ມັນລົດໜັກ ໜັກໄປເມືອໜ້າອີ່ຫຼີໃດ໋. ເຂົ້າສານກໍຊິຫຼາຍເຕີບ. ໂອ້ ທາງຫຼັງນີ້ ເຈ້ຍເຂົ້າສານ ແຕ່ຍັງໄຄ ຍັງໄຄ ແຕ່ວ່າເຮົາຊິໄດ້ຂຶ້ນລົດມໍໄຊແຫຼະທຸກຄົນ. ຄັນບໍ່ໄດ້ຂຶ້ນລົດມໍໄຊນີ້ ໂອ້ຍ ແທບຈະບໍ່ລອດເລີຍ. ວ້າ ເຫື່ອເບິ່ງທຸກຄົນ. ໂອ້ ເມື່ອຍຄັກອີ່ຫຼີບາດນີ້. ຊິຮອດທາງຂຶ້ນແລ້ວ ພໍ່ໃຫຍ່ຈ່ອຍກໍຊິລົ້ມໄປນຳ. ໂອ້ ໂອ້ ເປັນໄດນະ? ໂອ້ ໄປ ເຮີ້ຍ ເອົາ ເດີນທາງຂຶ້ນກ່ອນທຸກຄົນເອີຍບາດນີ້. ຮອດຫຼັງພູແລ້ວທຸກຄົນບາດນີ້ ຮອດລົດຈັກມໍໄຊແລ້ວ ຍັງເຫຼືອສອງຄັນ. ໂອ້ ພັນມອງເພິ່ນຂຶ້ນແລ້ວເນາະ ບໍ່ເຫັນລົດເພິ່ນແມ່ນບໍ່? ມອງມັນເອົາຂຶ້ນ ມັນປານີ້ບໍ່? ແມ່ນ ຈັດຂຶ້ນແລ້ວເດ້ ແກ່ນຫຍັງກິນ. ນີ້ທຸກຄົນ ຍັງແຕ່ລົດອີ່ພໍ່ກັບລົດບ່າວສັນຍານັ້ນນີ້. ໂອ້ຍ ຈັກກະຕີນອ່ອນບໍ່ຈັກ ຢາກອ່ອນແດ່ຈັກໜ່ອຍ. ເອົ້າ ມີແຕ່ວ່າຊິໄດ້ເດີນທາງໄປແລ້ວທຸກຄົນບາດນີ້. ເຈົ້າຊິຍ່າງບໍ່ພໍ່ເຈົ້າຫາ? ຍ່າງກັບມາ. ໃຫ້ພວກເຮົາຂຶ້ນລົດ. ບໍ່ຂີ່ລົດ ເຮົາຊິຍ່າງກັບພານເດືອນສອງຄົນ. ມາຮອດຫຼັງພູແລ້ວທຸກຄົນເອີຍ ເມື່ອຍອີ່ຫຼີລໍ ເມື່ອຍແຕ່ກໍດີໃຈເດີທຸກຄົນ. ດີໃຈອັນນຳ FC ຫຼືວ່າທາງອ້າຍເພິ່ນ ເພິ່ນຢູ່ນະຄອນຫຼວງວຽງຈັນທຸກຄົນເອີຍ ເພິ່ນໄດ້ຝາກມີດມາໃຫ້ບ່າວສັນຍາຮອດເປັນທີ່ຮຽບຮ້ອຍແລ້ວທຸກຄົນນີ້. ອັນນີ້ຈະເປັນມີດອ້າຍວິຊຽນທຸກຄົນ ນີ້ ຮອດແລ້ວເດີບາດນີ້. ຈັ່ງໃດກໍຂອບມົກຂອບໃຈທາງອ້າຍວິຊຽນຫຼາຍໆທຸກຄົນ. ຄັນເຮົາອັນໄປແບບບໍ່ມີມີດນີ້ກະສ່ຳໄປມືເປົ່າທຸກຄົນເອີຍ ເຮັດຫຍັງກໍບໍ່ໄດ້ ຕັດຫຍັງກໍບໍ່ໄດ້. ອັນນີ້ໄດ້ນຳເພິ່ນ ຈັ່ງໃດກໍຂອບມົກຂອບໃຈທາງອ້າຍວິຊຽນເພິ່ນ. ຂໍໃຫ້ເພິ່ນມີແຕ່ສຸຂະພາບເຂັ້ມແຂງແຂງແຮງ ສຸກໃຈສຸກກາຍທຸກຄົນ. ເຮົາກໍບໍ່ມີຫຍັງອັນຕອບແທນເພິ່ນ. ກ່ອນອື່ນເຮົາກໍຊິຂອບໃຈທາງອ້າຍວິຊຽນກ່ອນທຸກຄົນເອີຍ. ຈັ່ງໃດກໍຂອບມົກຂອບໃຈທາງອ້າຍທີ່ຊື້ມີດໃຫ້. ຂໍໃຫ້ອ້າຍຈົ່ງມີແຕ່ສຸຂະພາບເຂັ້ມແຂງ ສົມມຸ່ງມາດປາດຖະໜາເດີອ້າຍວິຊຽນເດີ. ສາທຸເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດເດີອ້າຍວິຊຽນເດີ. ໃຫ້ປາກົດໃນເມືອງຄົນ ຢ່າທຸກຈົນດອກເງິນໃຊ້. ແຜ່ສະບາຍລຶບສອຍ ນິນພອຍຫອຍສັງເດີ. ມະໂນໃນໃຈຫວັງ ຢາກໄດ້ຫຍັງກໍໃຫ້ໄດ້ດັ່ງລົ້ນ ຢ່າຈົນໃຫ້ຄູ່ສູ່ແນວ. ປາດຖະໜາເອົາແກ້ວ ມັກສິ່ງໂພນິພານ ຢາກໄດ້ຍານກິໂລ ສີ່ໂລກຸດຕະລະເກົ້າ. ຄິດຢາກເອົາດວງແກ້ວສັບພັນຍູໃຫ້ໄດ້ງ່າຍເດີອ້າຍວິຊຽນເດີ. ໃຫ້ໄດ້ເງິນຫຼາຍໆ ຍາມຈະຈັບຈ່າຍໃຊ້ ກຳໄລນັ້ນໃຫ້ຮັ່ງມີ. ສາທຸ ສາທຸ. ຈັ່ງໃດກໍຂອບມົກຂອບໃຈອ້າຍຫຼາຍໆ. ຮອດແລ້ວນີ້ ຊິໄດ້ເດີນທາງກ່ອນທຸກຄົນບາດນີ້. ພານຕ້ອມນີ້ຂີ່ຄົນດຽວກັບເຄື່ອງຂອງທຸກຄົນ ແຕ່ວ່າບ່າວສັນຍານີ້ຊິລາກພໍ່ໃຫຍ່ຈ່ອຍ ຫຼືວ່າຊິໃຫ້ພໍ່ໃຫຍ່ຈ່ອຍຂຶ້ນນຳນະ ເພາະວ່າຢາກໃຫ້ລາວຍ່າງແຕ່ນີ້ຫາຖຽງນານ້ອຍນີ້ ໂອ້ຍ ລຳບາກທຸກຄົນເອີຍ. ເພິ່ນກໍເມື່ອຍ ເພິ່ນເຖົ້າແລ້ວ ມີແຕ່ວ່າໃຫ້ຂຶ້ນລົດຈັກ ຫຼືວ່າລົດມໍໄຊນຳບ່າວສັນຍານີ້ແຫຼະ. ຂຶ້ນ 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 ນີ້ ມາແລ້ວ ນີ້ ນີ້ ນີ້. ບາດນີ້ມີແຕ່ວ່າຊິລຸຍກ່ອນທຸກຄົນເອີຍ ຊິເດີນທາງກ່ອນ. ຂຶ້ນກັບພໍ່ໃຫຍ່ຈ່ອຍ ເຮົາກໍຈະຂັບບໍ່ໄວພໍປານໃດເດີທຸກຄົນ ເພາະວ່າເພິ່ນເຖົ້າ ຢ້ານເພິ່ນຕົກລົດນະ. ອີ່ພໍ່ກັບພານເດືອນນີ້ຍ່າງເອົາທຸກຄົນ ເພິ່ນຂວາແລ່ນໄປເລີຍກັບນ້ອງໝາ. ພໍ່ໃຫຍ່ຈ່ອຍຢ້ານທຸກຄົນເອີຍ ເພາະທາງອັນຕະລາຍຂະໜາດ ເພິ່ນເລີຍຢ້ານ. ໂອ້ ຄວາມຊັນຄວາມສູງທຸກຄົນ. ຮອດດ່ານໝິ່ນແລ້ວທຸກຄົນເອີຍ. ເບິ່ງຊິຫຍອກພໍ່ໃຫຍ່ຈອຍລອງເບິ່ງ ລາວບໍ່ໄດ້ຍິນໄດ້ເວົ້າສ່ຳນີ້. ພໍ່ໃຫຍ່ຈອຍ ມັກແລ່ນຊ້າຫຼືແລ່ນໄວ? ເອົາຊ້າກໍໄດ້ ໄວກໍດີ ໄວກໍດີ. ໄວນີ້ 80 ໄດ້ບໍ່? 80 ໄດ້ບໍ່? ເອົາຄ່ອຍໄປຄ່ອຍມາ ຄ່ອຍໄປຄ່ອຍມາເພິ່ນວ່າທຸກຄົນເອີຍ. ແຕ່ເຮົາກໍຄ່ອຍໄປຄ່ອຍມາຫັ້ນແຫຼະ ເພາະວ່າເພິ່ນເຖົ້າແລ້ວນະ ຢ້ານເພິ່ນຕົກລົດຕົກລາງ. ໂອ້ ນ້ອງໝາກໍແລ່ນກະທຶກລຶກລາມຢູ່ ວ່ອງເປັນວ່ອງທຸກຄົນເອີຍ. ໂອ້ ນ້ອງໝາເຮົານີ້ມາຫຼາຍໂຕເລີຍນະ ໝາອັງກິດນີ້ມານຳ. ໂອ້ ມີແຕ່ໂຕວ່ອງໆ. ແລ່ນກະບຽດກັນໄປ ໝາກໍໄດ້. ໂອ້ ຫ້າໂຕເລີຍນຳໜ້າທຸກຄົນເອີຍ. ເອົ້າ ບໍ່ເພິ່ນເຫັນຊ່າງບາດນີ້ ກະແຕ້ບໍ່? ໂອ້ ຕິດກິນລະບາດນີ້. ບັກການ ບັກເກີບ ບັກໂດ ບັກລາຍ ຈັກທາງໃດແມັດສີ່ ວ່ອງເປັນວ່ອງທຸກຄົນເອີຍ. ເຮົາຊິໄດ້ຖ່າຍພໍ່ໃນນີ້ກ່ອນ ໃຫ້ເພິ່ນເອົານ້ອງໝານີ້ໄປນຳເພິ່ນ. ຄັນວ່າເຮົາຂີ່ລົດມໍໄຊໄປນີ້ ມັນຊິນຳໄປຮອດຖຽງທຸກຄົນ. ເພາະສະນັ້ນແລ້ວເຮົາຈະບໍ່ມີເປີເຊັນນະ. ຮອດລະຫາງແລ້ວທຸກຄົນບາດນີ້ ໃຫ້ພໍ່ໃຫຍ່ຈອຍລົງກ່ອນ ເພາະວ່າມັນຊັນແຮງເດ້ຫ້ວຍໂຕນີ້. ທາງແວ່ແຫຼະທຸກຄົນ ເຮົາຈະແວ່ທາງນີ້ນະ ເຮົາຊິໄປທາງດ່ານຍົນ ໄປທາງນີ້ແຫຼະທຸກຄົນເອີຍ ມັນຈະເຈາະ. ຮອດດ່ານຍົນແລ້ວທຸກຄົນ ມາຫາເບິ່ງພານໃຫຍ່ເຊືອງ ໝາກພິກ ແປ້ງນົວ ເກືອ ນີ້ເດ້ ນີ້ເທາະແລ້ວ ພານມອງແມ່ທັບກຸ້ງ ເຂົາເຈົ້າເອົາມາ ຫວັງເຂົາເຈົ້າໄດ້ໝູຫັ້ນໃດ໋ທຸກຄົນ ຫວັງເຂົາເຈົ້າໝານໝູຫະ ເຂົາເຈົ້າໝານນີ້ແຫຼະ. ນີ້ບ່ອນທີ່ເຂົາເຈົ້າໝານ ເຂົາເຈົ້າໄດ້ແລ້ວເຂົາເຈົ້າຂົ້ວນີ້ເລີຍທຸກຄົນ ນີ້ບ່ອນຂົ້ວ ນີ້ບ່ອນເຂົາເຈົ້າຂົ້ວ ເອົາ ເອົາຖື ໃສ່ສັກ ໃສ່ສັກ ໝາກພິກ ແປ້ງນົວ ເກືອໃນຖຽງ. ຂອງໃຜລະ? ຂອງເຮົາເອງ. ເຂົາເຈົ້າມານໝູໃນນີ້ ແລະເຂົາເຈົ້າມາແຕ່ຖຽງ. ຕອນນີ້ບ່າວສັນຍາກັບພໍ່ໃຫຍ່ຈ່ອຍກຳລັງເດີນທາງຮອດເດີ່ນຍົນທຸກຄົນເອີຍ. ນີ້ຈະເປັນດ່ານຍົນນະ. ຈາກນີ້ໄປຫາຖຽງກໍຍັງບໍ່ໄກເດ້ທຸກຄົນ. ມາຮອດຖຽງນານ້ອຍແລ້ວທຸກຄົນເອີຍ. ໂອ້ ນ້ຳໃສເດີບ້ານນີ້ ໃສເປັນບາງວັງທຸກຄົນ ແຕ່ວ່າບ່ອນເຮົາຢູ່ຫັ້ນມັນຍັງບໍ່ໃສຢູ່. ນີ້ຮອດແລ້ວບ້ານ ຮອດຖຽງນານ້ອຍແລ້ວບ້ານນີ້ທຸກຄົນ. ເຮີ້ຍ ສາຍພັນທອງແທ້ ເຫັນແຕ່ລົດເພິ່ນ. ເອົາ ຂຶ້ນມາພໍ່ໃຫຍ່ຈ່ອຍ ພັກຜ່ອນ ພັກຜ່ອນ. ຮອດຖຽງນານ້ອຍແລ້ວທຸກຄົນ. ເຮົາເດີນທາງມານີ້ກໍຊົ່ວໂມງປາຍທຸກຄົນເອີຍ. ແຕ່ວ່າໄຄພໍນີ້ເພື່ອຊິຮອດໃນຄ່ຳທຸກຄົນ ເພາະວ່າເຂົາເຈົ້າຂົ້ວແລ່ນມາເລີຍ ພານ້ອງມາເລາະຕາມອັນດົງຕາມດອນມາເລີຍ ເພິ່ນວ່າຊິຫາເບິ່ງບັກຂີ້ກາກທຸກຄົນເອີຍ. ມີແຕ່ວ່າເຮົາຊິໄດ້ພັກຜ່ອນນີ້ກ່ອນ ຊິຫາດັງຟືນດັງໄຟໄວ້ກ່ອນທຸກຄົນ. ພໍ່ໃຫຍ່ຈ່ອຍນີ້ມາຮອດປຶບກໍບໍ່ໄດ້ຢູ່ຊື່ໆເດ້ທຸກຄົນ ໂຜ ກວາດໂລດໃດ໋. ໂອ້ ເພິ່ນດຸກວາດເດ້ທຸກຄົນ ເພິ່ນມັກມ້ຽນບົວລະບັດ ເພິ່ນມັກສະອາດ. ນີ້ທຸກຄົນ ໝໍ້ກໍເອົາມາເປັນທີ່ລຽບຮ້ອຍແລ້ວ ນີ້ສອງອັນ ບ່າວສັນຍາເອົາມາແຕ່ບ້ານພຸ້ນເດ້ທຸກຄົນ. ອັນນີ້ຮະ ແບບແກະກ່ອງເລີຍ ໃໝ່ໆເລີຍນີ້ ແອມໆເລີຍ ເອົາໄວ້ຕົ້ມນ້ຳກິນ ແລ້ວກະເຮັດຄົບເຮັດກິນທຸກຄົນເອີຍ. ໄດ້ລະສອງໜ່ວຍ. ສະບາຍໄປແນວໜຶ່ງທຸກຄົນເອີຍ ບາດນີ້. ນີ້ ຢາກຕົ້ມກາເຟກໍສະບາຍ ຢາກແກງກໍສະບາຍ ເຮົາຈັ່ງບໍ່ໄດ້ແກງໃສ່ໝໍ້ໜຶ່ງບາດນີ້. ມາຮອດຖຽງນານ້ອຍກໍໄດ້ຍິນເຂົາເຈົ້າວ່າໝາກໄຜ່ສຸກທຸກຄົນ ເຫັນເປືອກມັນເຂົາເຈົ້າກິນ ແລ້ວກະທາງພານໃຫຍ່ເພິ່ນລົງໄປ ເພິ່ນວ່າມັນສຸກໝົດແລ້ວ. ບ່າວສັນຍາກໍຊິໄປເກັບໝາກໄຜ່ ບ່ອນໄປເກັບກັບພານຮຽງມື້ນັ້ນແຫຼະທຸກຄົນ. ໄປ ພານປ່າ ພານປ່າກັບໃຜ? ອ້າວ ສະບາຍດີ ສະບາຍດີ. ໂອ້ ໝານຢູ່ບໍ່? ຊິໄປໃສເດນີ້? ໄປຍັງ ອໍ ໄປສາກ ຊິໄປໃສ? ໄປສາກໂຄມ ສາກໂຄມ ສາກນີ້ເຮົານີ້ແຫຼະ. ອໍ ກຳລັງມາ. ແຕ່ຖາມເບິ່ງແຫຼະພານທອງ ບໍ່ເຫັນພານທອງ ເຫັນແຕ່ລົດ. ເພິ່ນຢູ່ອັນນັ້ນ ໜ້າຕາເວັນ ເພິ່ນກໍຊິລົງມາມື້ນີ້ ເພິ່ນວ່າເຂົ້າເພິ່ນໝົດ. ໂອ້ ພໍດີພໍ້ກັນແລ້ວ ຈັກໜ້ອຍເພິ່ນລົງມາແລ້ວ. ວ່າຊິໄປເກັບໝາກໄຜ່ ສຸກແລ້ວບໍ່? ໂອ້ ໂຫ ຂ້ອຍຂໍນຳບັດຄຳເຕີຍບາງຢ່າງ ຫາແຕ່ວ່າຫຼາຍໃນກອງ ຈັກເຂົາໝົດຈັກຍັງ ນັ້ນຫັ້ນ. ລາວເອົາ ລາວເອົາຖົງລົມໃຫຍ່ໆໃດ ໝົດເລີຍ. ຍັງວ່າ ຈັກແຫຼະ ເຊັດ ເບິ່ງດູ ມາກິນເບິ່ງດູ ຫວານຢູ່ບໍ່? ຫັ້ນເດ ຫັ້ນເດ ຫາ ບວຍເວົ້າບໍ່ທັນໄດ້ໄປ ມາແລ້ວ ນີ້ມາແລ້ວ. ຍ່າງໄປເບິ່ງໝາກໄຜ່ກ່ອນທຸກຄົນ ຢ້ານແຕ່ເຂົາເຈົ້າເອົາໝົດນະດຽວນີ້ຫະ ເພາະວ່າໝາກໄຜ່ນີ້ມັນເລີ່ມສຸກໝົດແລ້ວ ມັນຊິເຂົ້າເດືອນ 6 ແລ້ວ ກໍເດືອນ 6 ແລ້ວດຽວນີ້ເນາະ ພັນຕ້ອມເນາະ ມັນສຸກໝົດແລ້ວໝາກໄມ້ ແຕ່ວ່າໝາກຕອງນີ້ຍັງບໍ່ສຸກ ໝາກຕອງນີ້ ບໍ່ຮູ້ວ່າໝາກໄຜ່ໝົດແລ້ວຫຼືຍັງ. ຍັງກະໄຄທຸກຄົນເອີຍ ເຂົາເຈົ້າມາເກັບຫຼາຍຕິ. ເຂົາເຈົ້າທ່ຽວມາເກັບໝາກໄຜ່ຈົນແປ້ນໝົດຫົນທາງ. ຍັງໜ້ອຍດຽວທຸກຄົນເອີຍ ໂອ້ ມັນໝົດແລ້ວ ເຂົາເຈົ້າເກັບ ໂອ້ ໝົດແລ້ວ. ເຮີ້ຍ ຜົນລະໄມ້ປ່າທຸກຄົນ ຈົນຊິໝົດເຂົາເຈົ້າເກັບ. ບາງນີ້ມາກິນໄດ້ທຸກຄົນ ໝາກໄຜ່ນີ້ ເບິ່ງ. ປາດໂທ້ ບັດນີ້ມັນກໍຄັກແລ້ວແຫຼະ. ໝາກໄຜ່ນີ້ກໍຍັງຫຼາຍຢູ່ທຸກຄົນເອີຍ. ໂອ້ ຢູ່ເທິງພຸ້ນ ຫວານອີ່ຫຼີ. ອໍ ໂທ້ ຜົນລະໄມ້ປ່າທຸກຄົນ ນີ້. ໝາກໄຜ່ເຂົາເຈົ້າເອີ້ນ. ມັນຫວານແຫຼະທຸກຄົນ ກິນກັບເຂົ້າກໍໄດ້ນະ. ແນວນີ້ຊິເອົາເມືອກິນກັບເຂົ້າແລ້ວແນວນີ້. ນວນມັນທຸກຄົນ. ອ້າຍ ຄັກໆໆໆໆ ໝົດສ່ຳນັ້ນ. ເປັນແນວໃດ? ໄດ້ເລື່ອງ. ຮະ? ໄດ້ເລື່ອງ. ໄດ້ເລື່ອງ. ໂອ້ ຍັງຫຼາຍຢູ່ໄດ໋ນາຍພັນເອີຍ. ໂອ້ ເຖິງ ນີ້ ຍັງຫຼາຍຢູ່ ເຂົາເຈົ້າຍັງເກັບບໍ່ໝົດຢູ່. ພີ້ ຢູ່ເທິງ ໂອ້ ງ່ານັ້ນຍັງເຕັມເລີຍ. ປາດໂທ້ ມີແຕ່ໝາກໄມ້ ໝາກໄຜ່ປ່າທຸກຄົນ ຜົນລະໄມ້ປ່າ. ປາ ສຳມາຫວານແທ້. ໜ່ວຍເດີນເຮືອນເດ້ເນາະ. ເອີ ເກັບເອົາໄປຂາຍນີ້ບໍ່ໄດ້ຫຍັງນະ ມັນຫວານນີ້ເນາະ. ຄັກໆ ຢູ່ໃກ້ໆນີ້ກະໝາກຕອງເດ້ທຸກຄົນນີ້. ເບິ່ງນີ້ ໝາກຕອງນີ້ບໍ່ໄດ້ອຶດເລີຍ. ປ້າ ໝາກຕອງເນາະ ກຳລັງໝາກ. ວ່າມັນສຸກຈັກໜ້ອຍຫວານເດ້ຕົ້ນນີ້ທຸກຄົນ. ປາດໂທ້ ແຮງຂຶ້ນມາແຮງຫຼາຍ ຍືມໆຢູ່ພັນຕຳເອີຍ. ເອົາຕົວຍາຂຶ້ນເທິງເລີຍ ຍັງຫຼາຍເດ້ທຸກຄົນ ຍັງເປັນເງາະຢູ່ເນາະ. ເຫັນຢູ່ບໍ່? ປາດໂທ້ ຄັກແລ້ວທຸກຄົນເອີຍນີ້ ຊິເອົາແຕ່ໂຕສຸກໆເລີຍໄດ໋ ແບບໂຕໜ່ວຍໃຫຍ່ໆເລີຍເຮົາຊິເອົາ. ປາດໂທ້ ນີ້ແຫຼະຈັ່ງວ່າໝາກໄຜ່ນຳພັນຕອມ ດົກຄັກດົກແນ່ເລີຍ. ຈຳຂະເນາະນີ້ແຫຼະ. ເຊັດ ຫຼົ່ນໄປນຳ. ເອົາ ຫຼົ່ນແນ່ ບັກເວີຈັ່ງມາກິນທຸກຄົນເອີຍ. ບັກເວີມັນກໍກິນບໍ່ ໝາກໄຜ່ນີ້? ໄດ້ຫຼາຍບໍ່ພັນຕອມ? ພໍບໍ່ສ່ຳນັ້ນ? ພໍແລ້ວ ໄວ້ກິນຫຼາຍມື້ນີ້. ຮະ? ເອົາໄວ້ເມືອຕ້ອນຄົນທາງບ້ານເດ້ໝໍ. ບໍ່ ຢ້ານວ່າເຂົາເຈົ້າເດີນປ່າ ເຂົາເຈົ້າມາເຫັນ ເຂົາເຈົ້າກໍຢາກເກັບໝົດກໍບໍ່ໄດ້ເດ້ເນາະ. ເອົາໄວ້ໃຫ້ເພິ່ນອີກ ໃຫ້ໝູ່ກິນນຳ. ແຕ່ມັນຍັງດົກຢູ່ເດ້ທຸກຄົນເອີຍ. ຍັງຫຼາຍ ຍັງຫຼາຍເຕີບເດ້ທຸກຄົນຢູ່ເທິງ. ແຕ່ວ່າຕົ້ນນີ້ເຮົາຍັງບໍ່ໄດ້ເກັບທຸກຄົນ ແລ້ວກໍຢູ່ໃນພຸ້ນກໍຍັງມີຢູ່. ປ້າໂທ້ ກິນຈົນອີ່ມນີ້. ພໍແລ້ວສ່ຳນີ້ ຊິເອົາເມືອຖຽງນານ້ອຍ ເມືອຕ້ອນພໍ່ໃຫຍ່ຈ່ອຍ ແລ້ວກໍອີ່ພໍ່ທາງພັນເດືອນເພິ່ນທຸກຄົນ. ໄປໆ ພັນຕອມໄປ. ເປັນໃດພັນຕອມ ອີ່ມບໍ່? ອີ່ມ. ອີ່ມຄັກເລີຍເນາະ. ປາດໂທ້ ຫວານກໍຫວານທຸກຄົນເອີຍ ກິນຈົນມັນຢາກອອກຄືນ. ກິນອີ່ຫຼີ ໂພດໂພອີ່ຫຼີ. ບໍ່ໄດ້ກິນໝາກໄຜ່ແຕ່ດົນແລ້ວ ເວົ້າງ່າຍເນາະ. ມີແຕ່ວ່າ ບວກກັບຫິວເຂົ້າແດ່ ບວກກັບຫິວເຂົ້າແດ່ ມັນໂລດອຳລຳໂລດ. ມີແຕ່ວ່າຊິໄປຕ້ອນພໍ່ໃຫຍ່ຈ່ອຍຢູ່ເຮືອນພຸ້ນແຫຼະທຸກຄົນ ຢູ່ຖຽງນາພຸ້ນ. ຫວານຢູ່ບໍ່? ຫວານຢູ່ບໍ່? ເອີ ຫວານ ສົມໆ ພໍກິນຢູ່. ພໍກິນຢູ່ບໍ່? ເອີ ຫຼາຍໃດ ຫຼາຍໃດ. ຫຼາຍບໍ່? ເມືອຈັ່ງໄປເກັບເອົາເນາະ. ເອີ ເມືອເກັບເອົາ. ພໍ່ໃຫຍ່ຈ່ອຍວ່າ ຫວານຊິສົມໆ ຈັກແນວໃດ. ພໍກິນຢູ່. ເອີ ຫວານຢູ່ຊິ ຫວານຊິສົມໆ ພໍກິນຢູ່ວ່າ. ພານປ່າມານຫຍັງແດ່ ມາຫຼາຍມື້ຫາ? ໂອ້ ບໍ່ໄດ້ອອກເລາະຫຍັງ ວ່າສັນຍາເອີຍ. ເຫັນບໍ່ລະໄກ່ໂຈນສາມໂຕ? ມີແຕ່ເມື່ອຍ ແລ້ວກະ ໄດ້ມາແຕ່ໃສໄກ່? ກະຮອກ. ອໍ ເອີ ບໍ່ແມ່ນນະ ບໍ່ໄດ້ກະທາງສາມໂຕ ຄືນນີ້ໄປເຍືອງຢູ່ວັງອີນນະ. ປອດໂທ້ ເຫັນບໍ່ລະມັດປາງອອກມາໂຕຕະໂປຢູ່. ບໍ່ ສາມໂຕ ບໍ່ໄດ້ເບິ່ງ. ແລ້ວກະໄດ້ແລ່ນໂຕໜຶ່ງ. ແລ່ນໄດ້ສັນຍັງ? ແລ່ນຫັ້ນກະນາຍພານເພິ່ນໝານ ເພິ່ນໄປເລາະຍິງກະຮອກ ແລ້ວເຫັນມັນ ແລ້ວກະຍິງເອົາ. ກະພໍດີກ້ອຍ? ບໍ່ ຍ່າງໄວ້ໃຫ້ພວກເພິ່ນ. ອໍ ບໍ່ໄດ້ພວກເພິ່ນມອບໃສ່ຜັກອີເລີດ. ມື້ໃດແຫຼະຊິກັບ? ມື້ອື່ນ ມັນຫົກຄືນແລ້ວເດ້ຂ້ອຍ. ໂອ້ ຂ້ອຍມາປຸກ ເຈົ້າກໍກັບຄືກັນບໍ່ ເຈົ້າກໍໄດ້? ແມ່ນ ໆ ບໍ່ມານຫຍັງເນາະ. ອໍ ນ້ອງມາ ມາໝົດແລ້ວທຸກຄົນບາດນີ້. ອີ່ພໍ່ນີ້ສົງໄສມາແລ້ວກັບພັນເດືອນເພິ່ນ. ນີ້ມາໝົດແລ້ວ. ເປັນຈັ່ງໃດ ມານຢູ່ບໍ່ບັກຫຼາຍ? ຮະ ໄດ້ຢູ່ບໍ່ບັກເກີບ? ນີ້ບັກເກີບ ອັນນີ້ບັກໂດ ຄຳຫຼາຕາຍແລ້ວ ຄຳຫຼາ. ພໍແລ່ນໜ້ອຍທຸກຄົນເອີຍ ອີ່ພໍ່ໄດ້ແລ່ນໜ້ອຍ ຊິໃຫ້ພານປ່າເບິ່ງກ່ອນ. ເປັນຈັ່ງໃດຝົນປີນີ້ ຍັງເບິ່ງໄດ້ຢູ່ບໍ່ ຫາງສ່ຳນີ້ນີ້? ໄດ້ ນີ້ແຫຼະ ພໍດີເບິ່ງຫາງ. ໂອ້ ສ່ຳນີ້ນີ້. ເດືອນໃດລະຝົນນີ້? ຮະ ເດືອນນີ້ ເດືອນ 7 ນີ້ໄດ້ ໄດ້ຝົນ ໄດ້ຝົນ ໄດ້ກ້າ. ແລະເດືອນຫຍັງມັນແດດຫັ້ນ? ເດືອນ 8 ມັນແດດ ບາງຢ່າງນີ້ເດືອນ 8 ບາງຢ່າງນີ້ເດືອນ 6 ນີ້ແດດ. ໂອ້ ນີ້ເດືອນ 8 ເຂົ້າໃຈບໍ່? ໂອ້ ເດືອນ 8 ນີ້ຊິແດດເນາະ. ແມ່ນ ເດືອນ 9 ນີ້ຝົນ ຝົນຫຼາຍເນາະ. ຫຼາຍ ເດືອນ 10 ນີ້ແດດຈັກໜ້ອຍ. ເດືອນ 10 ແດດຈັກໜ້ອຍທຸກຄົນ. ແມ່ນ ອັນນີ້ເບິ່ງຫາງແລ່ນໜ້ອຍ. ຖືກຕ້ອງ. ນັ້ນ ມາແລ້ວ ພານທອງແທ້ກັບພານເປົາ. ສະບາຍດີ ສະບາຍດີ. ເອົາ ສະບາຍດີ ສະບາຍດີນາຍພານ. ເປັນຈັ່ງໃດບັກຖອກ? ໂອ້ຍ ເວົ້າແລ້ວກໍໜ່າຍ. ເປັນຈັ່ງໃດແຫຼະ? ບໍ່ຈັກລາຍເລີຍ ມັນແລ່ນຂຶ້ນມາອັນນີ້ ປານນີ້ ປານຕະພັງນີ້. ອໍ ຍົກປືນໃສ່ ແກນົກມັນບໍ່ຕິດ ມັນບໍ່ເກາະ ຄຸມກົດຈັ່ງໃດກໍບໍ່ອັນນະ. ມັນຢືນເທິງເຕີບ. ມັນບໍ່ໄດ້ຢືນເລີຍ ມັນແລ່ນຂຶ້ນມາ ຂ້ອຍຢືນດັກມັນ. ໂອ້ ບັດມາເບິ່ງປືນ ເອົາແລ້ວວ່າ ນົກມັນເປັນໄດແຫຼະ? ມັນບໍ່ເກາະ. ໂອ້ຍ ເສຍດາຍເດ້. ແລ່ນນຳອີກ ໂຄ້ງຄືເບິ່ງ ມັນບໍ່ເຕັມຕອງ. ບັກຫາງບັກໄດ້ຈັກໂຕ? ບັກຫາງບັກ ພານທອງ ໄດ້ຫຼາຍເດ້ ໄດ້ 11 ໂຕລວມ 11 ໂຕພຸ້ນ ຍັງເປັນໝົດ. ຕາຍໂຕໜຶ່ງນີ້ເດ້. ໂອ້ ເຫຼືອຈັກໂຕບາດນີ້? ເຫຼືອ 10 ເຫຼືອ 10. ປາດໂຕ 2 ລ້ານ 3 ລ້ານ ພໍ່ໃຫຍ່ຈ່ອຍວ່າ. ເບິ່ງ ຊິໃຫ້ເບິ່ງທຸກຄົນເລີຍ. ໂທ້ ທຸກຄົນ ແຕ່ລະໂຕ ໂຕບັກໃຫຍ່ເລີຍໂຕນີ້ທຸກຄົນ. ອັນນີ້ແມ່ເປ້ງ ມັນກໍວ່າແມ່ນໄດ໋ນີ້ ໜຶ່ງໂຕນີ້ທຸກຄົນ. ປາດໂຕ ນີ້ໂຕທີສອງນີ້ ໂຕນີ້ໂຕທີສອງທຸກຄົນ. ໂຕທີສອງກໍໃຫຍ່ເຕີບໄດ໋. ໂຕນີ້ປະມານວ່າຈັກແສນນາຍພານໂຕນີ້? ໂຕນີ້ບໍ່? ແມ່ນ ສອງສາມແສນນີ້ແຫຼະ ສອງສາມແສນທຸກຄົນໂຕນີ້. ໂຕທີສາມນີ້ປະມານເທົ່າໃດໂຕນີ້? 170,000. ໂຕທີສີ່ທຸກຄົນນີ້ ປາດໂຕ ໂຕນີ້ໄດ້ພານຕ້ອມ ລາຄາເທົ່າໃດປະມານວ່າ? 350,000 350,000 ໃຫຍ່ເຕີບເດ້ທຸກຄົນ. ໂຕທີຫ້ານີ້ເດ້ຊັ້ນ ປະມານເທົ່າໃດໂຕນີ້? 530,000 ໂຕນີ້ 530,000 ຫາງບັກໃຫຍ່ເລີຍທຸກຄົນເດ້. ຜູ້ ຜູ້ ນີ້ໂຕທີ 10 ທຸກຄົນ ພານທອງແທ້ໄດ້ 10 ໂຕເລີຍນະ. 11 ນີ້ຄືມັນຕາຍແລ້ວທຸກຄົນ. ໝານພໍແລ້ວຊຸມເຈົ້າເນາະ. ເອີ ພໍໄດ້ຢູ່ໄດ້ກິນ. ປາດໂຕ ຍອມແລ້ວທຸກຄົນເອີຍ. ຄັກອີ່ຫຼີລໍ ສ່ຽວເຈົ້າ ຄັນສ່ຽວເຈົ້າມານີ້ວ່າເຕັມຕອງເລີຍໄດ໋. ແມ່ນ. ເອີ ສ່ຽວເຈົ້າບໍ່ໄດ້ມາຊື່ໆນີ້ ເຕັມຕອງ. ມາຈັກໂຕແລ້ວນີ້ຫະ? ມາຫ້າໂຕກັບໝາຫົວໜ້າໃຫຍ່. ໂອ້ ມັນບໍ່ເມືອ ອີຫຸ້ຍ ອີຫຸ້ຍບໍ່ເມືອ. ພໍແລ້ວເນາະ ໝາຊຸມເຈົ້ານີ້ເນາະ. ທາງພານທອງແທ້ກໍມາແລ້ວທຸກຄົນເອີຍ ເພິ່ນໝານ 11 ແຕ້ມເລີຍໄດ໋. ແຕ່ວ່າບັກຫາງບັກຕາຍໂຕໜຶ່ງທຸກຄົນ ເສຍຊີວິດໂຕໜຶ່ງ ທີ່ເຫຼືອ 10 ໂຕນີ້ຍັງເປັນໝົດທຸກຄົນ. ຂາຍໝົດຫັ້ນ ພໍ່ໃຫຍ່ຈ່ອຍວ່າໄດ້ 3-4 ລ້ານພຸ້ນ. ປາດໂຕ ມີແຕ່ໂຕໃຫຍ່ໆທຸກຄົນເອີຍ. ມີແຕ່ວ່າລໍລຸ້ນນຳກັນເຮົາມື້ອື່ນວ່າຊິເປັນຈັ່ງໃດ ຊິອອກແຕ່ເຊົ້າມື້ອື່ນທຸກຄົນ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມຄລິບໜ້າ. ສຳລັບ EP ນີ້ ຄລິບນີ້ ບ່າວສັນຍາຊິໄດ້ໂຈະຄລິບພຽງເທົ່ານີ້. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.